ປະມານສາມໂຕ ນ້ອງເປົາບໍ່ຫຼາຍພີ່ນ້ອງ ໄດ້ແຕ່ໂຕດຽວ ໂຕບັກໃຫຍ່ ຕຸ້ຍຂະໜາດເລີຍ. ຂຶ້ນ ຕ້ອງຂຶ້ນໄປເອົາກະຮອກກິນໝາກມ່ວງ. ມີໄດ້ຕົວໃຫຍ່ ໄດ້ຕົວນ້ອຍພັນເດີນ. ພໍສ່ຳນີ້ກໍໂອເຄແລ້ວເນາະ. ເສຍດາຍໂຕບັກໃຫຍ່ ໂຕໃຫຍ່ບັດປ່ອຍ ໂຕດຽວຍັງສ່ຳນີ້ພຸ້ນແຫຼະ ໂຕດຽວນະ. ແມ່ນ ຈະໄປຕາຍຢູ່ໃສ ຕາຍເລີຍນະ. ສະບາຍດີພີ່ນ້ອງ ສະບາຍດີ. ຕອນນີ້ເວລາ 2 ໂມງແລ້ວ ຊິອອກໄປການຄົນດຽວເລີຍ. ມາຮອດພໍດີພັກຜ່ອນ ນອນກາງປ່າເລີຍສາມຄົນພີ່ນ້ອງ. ພໍດີຊິອອກໄປການແຖວໆ ເຄີຍໄດ້ອາຫານແລ້ວ ເຄີຍໄດ້ໝູກັບອ້າຍໃໝ່. ອ້າຍໃໝ່ ບ່າວເພັດພາກັນພັກຜ່ອນ ມາແຕ່ບ້ານກໍຂີ່ລົດນ້ອຍ ປົກກະຕິຂີ່ລົດໃຫຍ່ ມາລອບນີ້ເພິ່ນຂີ່ລົດຈັກ ໄກເຕີບ 200 ປາຍກິໂລພີ່ນ້ອງ. ໄດ້ຂຶ້ນມາພໍສັດບໍ່ທັນໄດ້ຍິງ ບໍ່ໄດ້ເລີຍ. ນອນກາງປ່າມັນຈັ່ງເຢັນ. ໂອເຄພີ່ນ້ອງ ຊິອອກໄປການຄົນດຽວ ຊິໝານຫຼືບໍ່ ຕິດຕາມຊົມ. ພໍມັກໃຫ້ໄດ້ຍິນໄດ້ເຫັນ ເພາະວ່າທາງນີ້ເຫັນຫຼາຍສັດ ສັດຫຍັງຫຼາຍ ປ່າອຸດົມສົມບູນ ເຂົາເຈົ້າໄປຫາກິນ ບາງຄົນນະຮອດ ບາງມື້ກໍບໍ່ຮອດ ເພາະວ່າມັນໄກ. ໂອ້ ໂຕກົບນະ ພິລຶກອີ່ຫຼີໃຫຍ່ນີ້ ກົບພີ່ນ້ອງ ໃຫຍ່ອີ່ຫຼີ. ລິບເຂົ້າຖ້ຳແລ້ວ. ພໍດີຜ່ານໄປຊົ່ວໂມງປາຍພີ່ນ້ອງ ປະທີມງານເຮົາສອງຄົນ ເຂົາເຈົ້າຊິໄປລັດເສົາ ລັດເສົາຍິງກະຮອກ ຍິງສັດໃຫຍ່ນັ້ນແຫຼະ ເພາະວ່າຕອນຂຶ້ນເຫັນໝູກັບກະຮອກກິນໝາກມ່ວງປ່າ. ພໍດີເຮົາຂຶ້ນມາຮອດ ຂຶ້ນຮອດແຖວຫີນດານ ຝົນຕົກພີ່ນ້ອງ ຝົນຕົກເງຍຍິບແຫຼະ ຟັງເບິ່ງກ່ອນ ຖ້າຝົນບໍ່ຕົກເຮົາຊິອອກໄປການຈົນຊອດແຈ້ງເລີຍ. ເສຍດາຍໄຟຊິເບິດແລ້ວ ຖືໄຟສາຍເບິດສອງ ເພເບິດສອງພີ່ນ້ອງ. ຈັກມັນເປັນອັນໃດໄຟສາຍ ຊື້ແບບຊື້ລຸ້ນນີ້ພີ່ນ້ອງນີ້ ປິດບໍ່ໄດ້ ຖ້າວ່າເປີດນີ້ເປີດຕະຫຼອດເລີຍ ປິດບໍ່ໄດ້ ມັນເພແລ້ວ ອັນໜຶ່ງກໍຕາຍ. ຢາກໄດ້ໂຕໜຶ່ງເດ້ ສັດໃຫຍ່ ໃຫ້ທີມງານຊ່ວຍຈຸຊ່ວຍຈຳ. ຮອດຫີນດານປີກາຍໄປກໍບໍ່ເລາະພໍໝູ ບໍ່ທັນໄດ້ຍິງຮອດຈຸດນີ້ແລ້ວ. ຕອນເຊົ້າໆຈັກໜ້ອຍເກັບພາບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ. ແນວໃດກໍເປັນກຳລັງໃຈໃຫ້ນາຍພານເດືອນເດີພີ່ນ້ອງ ສູ້ຊີວິດ ແລ້ວກໍລ້ຽງລູກນ້ອຍແດ່. ອອກມາ 1 ໂມງ ພໍດີ 3 ໂມງເຄິ່ງແລ້ວ. ຊ່ວງນີ້ບໍ່ໄຫວກັບຝົນ ຫາກິນຍາກ. ຖ້າຝົນບໍ່ຕົກນີ້ສະບາຍ ເຂົ້າປ່າເຂົ້າດົງ ເຂົ້າປ່າເຂົ້າດົງ ຝົນຕົກ ສ່ຽງຂະໜາດພີ່ນ້ອງເອີຍ ເພາະວ່າສັດມີພິດອອກຫາກິນຄືກັນ. ເບິ່ງຝົນຕົກກ່ອນ ຝົນຕົກກຳລັງມາແລ້ວ ຝົນຕົກຍິບໆໆ. ອ້ໂຫ ພໍດີລັດເສົາອີກພີ່ນ້ອງ ໄດ້ກະຮອກໂຕດຽວ ກະຮອກສາມໂຕ ສີ່ໂຕນັ້ນແຫຼະ ຍິງລູກດຽວໄປເລີຍ. ໄປການມື້ຄືນນີ້ບໍ່ໄດ້ຫຍັງເລີຍພີ່ນ້ອງເອີຍ ບໍ່ໄດ້ພໍ້. ຫອຍໝູເຫັນຢູ່ ຫອຍໝູ ຟານບໍ່ເຫັນ. ເຮົາຊິເລາະໄປທາງນີ້ແຫຼະພີ່ນ້ອງ ເລາະທາງພຸ້ນ ຫອຍພຸ້ນກ່ຽວໄປ ແລ້ວໄປລົງໄປຫາບ່າວເພັດ ອ້າຍໄມ້ ເຂົາເຈົ້າດັກຍິງກະຮອກກິນໝາກມ່ວງ ສ່ວນເຮົາອອກໄປການຄົນດຽວ. ແຍກຍ້າຍກັນໄປແຕ່ປະມານ 1 ໂມງກາງຄືນ. ກະຮອກໂຕບັກໃຫຍ່ເລີຍພີ່ນ້ອງ ໃຫຍ່ຂະໜາດ. ໄປບໍ່ຖືກຈຸດມື້ຄືນພີ່ນ້ອງ ໝູປ່າ ເສຍດາຍອີ່ຫຼີ ໂອ້ ພີ່ນ້ອງ ຍັງໃໝ່ອີ່ຫຼີ. ມື້ຄືນນີ້ໂລດນີ້ ຫອຍບັກໃຫຍ່ເລີຍ. ຍັງບໍ່ເປັນອາຫານເຮົາພີ່ນ້ອງເອີຍ ໄປການຈົນສອດແຈ້ງ ບໍ່ໄດ້ພໍ້ໝູ ບໍ່ໄດ້ພໍ້ຟານ. ບັດຕອນເຊົ້າອົດບໍ່ໄດ້ຍິງກະຮອກ ພໍດີເຫັນຟານເຂຍຍັງໃໝ່ອີ່ຫຼີ ນີ້. ໂອ້ ພີ່ນ້ອງ ຟານ ເອົາເຫັດກ່ອນ ເອົາເຫັດມາແກງ ຍັງງາມບໍ່ ເບິ່ງ ເບິ່ງ ເບິ່ງ. ຫາເກັບນົກເປົາກໍແລ້ວ ຍິງນົກເປົາຕົກແລ້ວ. ໂອ້ ໝານ ໝານ ໝານ. ນົກເປົາກິນດອກໝາກໄຮ ໝາກໄຮກຳລັງຊິເປັນໝາກເປັນດອກ ປະມານສາມໂຕ ນົກເປົາບໍ່ຫຼາຍພີ່ນ້ອງ ໄດ້ແຕ່ໂຕດຽວ ໂຕບັກໃຫຍ່ ຕຸ້ຍຂະໜາດເລີຍ. ຄ່ອຍລົງຄ່ອຍໄປພີ່ນ້ອງ ພໍດີພໍ້ກະຮອກກິນໝາກມ່ວງປ່າ ຍັງບໍ່ຕົກຢູ່ເດ້ ຖືກແລ້ວ. ເຕັມເລີຍ ກະແຕກະຮອກກິນໝາກມ່ວງພີ່ນ້ອງ. ເສຍດາຍພໍ້ຕອນສວຍໆນີ້ ພໍ້ຕອນເຊົ້າຊ້ຳຊິເອົາ. ຕົກແລ້ວແມ່. ບໍ່ໄດ້ເຫັນພີ່ນ້ອງ ຖ່າຍບໍ່ໄດ້ ແຕ່ວ່າເຮົານະເຫັນຢູ່. ຫ້ວຍ ຄືບໍ່ຕົກ? ກະຮອກບໍ່ຍອມຕົກ ຂຶ້ນໄປເອົາເລີຍ. ອ້າຍ ຕິດດຽວນະ ຄືບໍ່ຕົກ ກະຮອກ ກະຮອກຄືບໍ່ຕົກ. ໂອ້ຍ ໜັກອີ່ຫຼີ ກະໂຕກໍໄດ້. ໂອ້ ຕົກແມ່. ໂອ້ຍ ໂອ້ຍ. ຢາ ໂອ້ ເພິ່ນຊິໄດ້ກະຮອກໂຕດຽວ ກະຮອກບໍ່ຍອມຕົກ. ມາແລ້ວ ມາແລ້ວ ມາແລ້ວ. ຂຶ້ນ ຕ້ອງຂຶ້ນໄປເອົາກະຮອກກິນໝາກມ່ວງ. ໝານຢູ່ບໍ່ ບ່າວເພັດ? ສະບາຍດີຕອນເຊົ້າ. ກະຮອກເຮົາຫຼາຍອີກພັນເດີນ. ໂອ້ ຕອນເຊົ້າໄດ້ຫ້າໂຕ. ຫ້າໂຕ. ເມື່ອກີ້ນີ້ກະຮອກຢູ່ເທິງນີ້ຢູ່ຫາດ ພໍດີວ່າເຫັນມີໄກ່ຂວາຢູ່ນີ້ເລີຍ ບໍ່ທັນໄດ້ຍິງຊ້ຳ. ບໍ່ທັນໄດ້ຍິງຊ້ຳ. ປຶບໆໆໆຢູ່ ໂຕຜູ້ ເຫັນຢູ່ຫາດ. ກະຮອກທາງນີ້ກັບກະຮອກທາງພຸ້ນ ອັນໃດສະຫຼາດກວ່າ? ຈັກເລີຍ ທາງພີ້ມັນຄືຫຼາຍເນາະ. ຫຼາຍກະຮອກທາງພີ້. ໝາກມ່ວງພີ່ນ້ອງ ຕອນຂຶ້ນມາເຫັນຫອຍໝູຫອຍຫຍັງກິນ ໝາກມ່ວງເຕັມເລີຍໄດ໋ກະຮອກ. ບ່າວເພັດເພິ່ນວ່າເຫັນກະຮອກຫຼາຍໂຕຢູ່. ເຮົາແບບມັນຫ່າງແລ້ວນະ. ບໍ່ເຂົ້າມາແລ້ວເນາະ ກະຮອກໝໍ. ລົງມາຮອດພໍດີ ຖ້າຍິງກະຮອກໝໍ ມາອີ່ຫຼີເດ້ ສອງຄົນຍິງ. ຖືກເນາະ ບ່າວເພັດເຈົ້າຍິງເນາະ. ຖືກແຫຼະ. ຖືກບໍ່ຕາຍ. ບໍ່ຕາຍ ແມ່ນຖືກຂ້າງ. ຢູ່ຕ່ຳອີ່ຫຼີພີ່ນ້ອງ ຕົ້ນໝາກມ່ວງສອງຕົ້ນ. ບ່າວເພັດຢູ່ຈຸດນີ້ແຫຼະ ເຮົາຢູ່ເບື້ອງນັ້ນ ໄດ້ຍິນສຽງກຳລັງຊິມາ ພໍດີເຮົາຖ້າ 40-50 ນາທີນີ້ແຫຼະ ພໍດີເຂົ້າເລີຍເນາະ. ພຸ້ນ ໄລ່ຮອດພຸ້ນເລີຍພີ່ນ້ອງ ຂ້າມຫ້ວຍໄປພຸ້ນເລີຍ. ໂຕໃຫຍ່ອີ່ຫຼີ. ເກັບເຄື່ອງພີ່ນ້ອງເອີຍ ໄປຫາພານໃໝ່ກ່ອນ ພານໃໝ່ໄດ້ພານບໍ່ຈັກ. ໝາກມ່ວງເຕັມເລີຍ ຕອນແລງໆນີ້ໄປລັດ ໜ້າຈະມາອີກກະຮອກໝໍ. ກະຮອກໝໍຫຼາຍ ທາງນີ້ກະຮອກໝໍ. ມີໝາກໄມ້ມີຫຍັງ. ສັງເກດເບິ່ງພີ່ນ້ອງ ເວລາກິນໝາກມ່ວງນີ້ ບໍ່ກິນອັນນັ້ນເດ້ ບໍ່ກິນໂຕກະຮອກໝໍກິນ ກະຮອກໝໍກິນເປັນບ້າເຂົາເວົ້າ. ສົມພໍດອກ ເຫັນຫອຍກິນ ກະຮອກໝໍ ກະຮອກນ້ອຍ. ບໍ່ທັນໄດ້ຖ່າຍ ກະຮອກບັກໃຫຍ່ອີ່ຫຼີ ກະຮອກໝໍນະ ພາກັນໄລ່. ຖ້າວ່າຢູ່ຈຸດເຮົາ ໜ້າຈະລຽບຮ້ອຍເລີຍພີ່ນ້ອງ ຢູ່ເບື້ອງນັ້ນ ຢູ່ງ່າເບື້ອງນັ້ນ ເຂົ້າທາງບ່າວເພັດ. ມີໄດ້ຕົວໃຫຍ່ໄດ້ຕົວນ້ອຍພັນເດີນ. ພໍສ່ຳນີ້ກໍໂອເຄແລ້ວເນາະ. ເສຍດາຍໂຕບັກໃຫຍ່ ໂຕໃຫຍ່ບັດປ່ອຍ ໂຕດຽວຍັງສ່ຳນີ້ພຸ້ນແຫຼະ ໂຕດຽວນະ. ແມ່ນ ຈັກໄປຕາຍຢູ່ໃສ ຕາຍແລ້ວນະ. ເສຍດາຍເນາະ. ຕ່ຳໆໜຶ່ງໂລດ. ລົງໄປຫາໃໝ່ເນາະ. ລາວວ່າລົງໄປຢ່າຮ້ອງເດ້ ລາວວ່າ. ຝຶກກະຮອກໝໍ ຈະວ່າເວົ້າໃໝ່ໝານແລ້ວກໍມີຈັກດອກ. ໝານແຕ່ບ່າວມື້ຄືນນີ້ບໍ່ຈັກ ບ່າວນ້ອຍລາວຍິງ ໃຜກໍຄືການລົງເກັບ ລົງເກັບບາງບໍ່. ກັບເຫັນຕົວນັ້ນແຫຼະ ບາງທີລາວໄດ້. ໂອ້ຍ ຕອນແລງນີ້ເຈົ້າກໍມາອີກ ຂຶ້ນມາຖ້າຢູ່ນີ້ເນາະ. ມາບໍ່? ກະຮອກນ້ອຍ ກະຮອກໝໍນີ້ຍັງ ກະຮອກນ້ອຍນີ້ເຮົາ ຂຶ້ນກໍຍາກ ລົງກໍຍາກ ໄປຕາມສາຍຫ້ວຍ. ຍາມຝົນຕົກໄປບໍ່ໄດ້ເລີຍ ມື່ນ. ພໍໄດ້ແຕ້ມນຳໝູ່ນຳຄູ່ພີ່ນ້ອງ ໄດ້ສາມແຕ້ມ. ໂອ້ໂຫ ຈຸດນີ້ຕົ້ນໜຶ່ງໝາກມ່ວງ ດົກຂະໜາດເລີຍ ເຕັມ. ຕອນຂຶ້ນກໍຍາກ ບັດລົງກໍຍາກ ປີນໜ້າຜາຂຶ້ນພູ. ອ້າຍໃໝ່ລົງກ່ອນແລ້ວ ຢູ່ລຸ່ມສາມຕົ້ນໝາກມ່ວງຕອນຂຶ້ນ. ເສຍດາຍບໍ່ທັນໄດ້ຍິງບ່າງພີ່ນ້ອງ ບ່າງໂຕໃຫຍ່. ບໍ່ພໍ້ບັງໄຮ ຖ້າພໍ້ບັງໄຮ ໄດ້ຍິງນົກເປົ່າກະຮອກ ສຽງນົກແຊວໆຢູ່. ໝານບໍ່ພານໃໝ່? ບໍ່ໃຫ້ກິນເຂົ້າເດີ ບໍ່ໄດ້ກະຮອກເດີ. ລົງມາຮອດເຄິ່ງທາງແລ້ວ ຮອດທີ່ພັກ ຫາກິນເຂົ້າກິນນ້ຳ ຊິພານ້ອງໝາໄປຫາແລ່ນອີກຕອນແລງໆ ພີ່ນ້ອງ. ມາລອບນີ້ຢາກກິນແລ່ນແດ່. ຕົ້ນເປື່ອຍ ຕົ້ນໄມ້ແດງ ເປັນໃບແລ້ວ ເວລາໄປການກາງຄືນ ບໍ່ຢາກເຫັນບາງ ບໍ່ຄືຍາມແລງ. ໃບໄມ້ປົ່ງລາຍຫຼີກຂຽວງາມ. ອ້າຍໃໝ່ ໝານບໍ່ ໝານບໍ່? ໄປຫາກິນຍາມນີ້ຢ້ານທີ່ສຸດ ໜຶ່ງນີ້ແຕ່ນພີ່ນ້ອງ ແຕ່ນນີ້ຍອມຮັບວ່າຫຼາຍ ແລະກະບົງ ບົງໃຫຍ່ບົງນ້ອຍ ເປັນຕາຢ້ານອີ່ຫຼີ ສອງຢ່າງນັ້ນແຫຼະຢ້ານ. ຂອງໝໍ ຂອງໝໍ ຂຶ້ນນະແມ່ ບໍ່ໝານກໍຍັງຖ້າຢູ່ນັ້ນ ກັບປະໄດ້ນີ້. ເປັນນຳຄົນນັ້ນນະ ບໍ່ໝານ. ໂອ້ ເຫັນກະຮອກນ້ອຍໂຕດຽວຢູ່ຫັ້ນນະ ບໍ່ທັນຍິງ. ໄດ້ຈັກໂຕ? ຮະ? ໄດ້ຈັກໂຕ ໝານຢູ່ບໍ່? ບໍ່ໄດ້ຍິງໃດ. ບໍ່ທັນໄດ້ຍິງ ຢູ່ກົກພຸ້ນນ້ຳຕົກກະກະຮອກໂຕດຽວເຂົ້າມາ ບໍ່ທັນຍິງຊ້ຳ ລັກອີ່ຫຼີ. ານບໍ່? ໝານ. ໝານຫຍັງ? ຍິງກະຮອກໝໍບໍ່ໄດ້. ອັນນີ້ນະ ອີ່ຫຼີ ເຈົ້າໄປຖ້າຢູ່ຫັ້ນ ບ່າວເພັດຍິງ ຂ້ອຍກໍຍິງຄືກັນ ສອງຄົນຍິງ. ມັນຈະຕົກ ມັນຕົກຍິງ ຕົກແລ້ວ ຕົກຂ້າງ ໄປ ຕົກຂ້າງ ພໍດີຍັງຈັບໄມ້ແລ້ວກໍຂຶ້ນຕໍ່ ໄປຕໍ່ອີກ. ທ່ານໄມ້ບໍ່ຢູ່ແລ້ວບໍ່ໄດ້ກິນ. ສຽງກະຮອກຫຼາຍອີ່ຫຼີ ຜ່ານໄມ້ເອີຍ ທາງເຮົາໄປຄືກັນ. ຍາມໝາກກະບົກສຸກມາເດີໄມ້ ຊິພາຍິງກະຮອກນີ້. ແມ່ນແຕ່ເຈົ້າໄປ ໝາກກະບົກເຕັມເລີຍ ສ່ຳກ້ອຍມືແລ້ວ. ເຫັນເດ້ຮອຍຟານຮອຍໝູເດ້ ບໍ່ເຂົ້າ. ພໍຕາເຫັນ ເພາະວ່າມັນລັກອັນນັ້ນນີ້ນະ ຕົ້ນໄມ້ແຖວນີ້ແຫຼະ ຂ້ອຍມັນໄປແຖວນີ້ແຫຼະ ຂຶ້ນໄປ ບ້ານເພິ່ນ. ແມ່ນ ໃນສ່ວນຫຼາຍບໍ່ຢາກເບິ່ງໄຟເລີຍເດ້ ຢູ່ແຖວໃບໄມ້ໃບຫຍັງ ເວລາການນີ້ບໍ່ເບິ່ງເລີຍ ບໍ່ໄດ້ເຫັນຮອດແສງຕາ. ລົງມາຮອດທ່າເຮືອແລ້ວ ເມື່ອຍໆ ພີ່ນ້ອງ ຢາກເຂົ້າ. ພັນໄມ້ບໍ່ຢາກເຂົ້າວ່າພັນໄມ້? ບໍ່ ບໍ່ ຢາກຍິງກະຮອກໝໍ ບໍ່ເຫັນ. ຢາກຍິງກະຮອກໝໍ ຍັງກົ້ນເຮົານີ້ໄດ້ໂລດ ຍັງຕຳຫຼັງ. ເກກມັນແນວເລີຍວ່າພັນເດີ ຈອກໆ ຈອກໆ ຈອກໆ. ທຸ່ມກ່ອນກະຮອກນ້ອຍນະ ທຸ່ມກ່ອນ ສຽງໂຕໃຫຍ່ນີ້ມັນທຸ່ມກ່ອນ ຂ້ອຍລະຍິງຕອນນັ້ນກໍແນວນີ້ແຫຼະ ແກກແກກ ຂ້ອຍກະຮອກນີ້ວ່າ ຂຸນເດ້ເນາະ. ຕາຍແລ້ວ ນ້ຳລົງຕະຫຼອດເລີຍນ້ຳ. ອັນນີ້ ໄມ້ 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 ຄືນ້ຳລົງຕະຫຼອດ ໄອ້ໄມ້. ບໍ່ໄດ້ ບໍ່ໄດ້ ນ້ຳເຂົ້າເຮືອ ນ້ຳເຂົ້າເຮືອແລ້ວ ແມ່ ພັນໄມ້ ເຮັດ ຫົວໜ້າພັນໄມ້. ເອົາ ດຶງ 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 ຊື້ມາກ່ອນ ຊື້ມາ ເອີຍ ສັດຊື້ມາ ດຶງ ດຶງ ສັດຊື້ມາ ບໍ່ ໃຫ້ມັນຕີງກ່ອນ ເຮັດງຽງອອກບໍ່? ຕາຍແລ້ວ ຄົນດຽວນີ້ແລ້ວ. ເອົາ ດຶງພັນ ເອີຍ ຫ້ວຍ ດຶງ ດຶງ ດຶງສັດມາ ດຶງສັດມາພີ້ ສັດມາຄືເລື້ອຍໆ ມາ ເຮີ້ຍ ໜຶ່ງ ສອງ ນີ້ເຫັນບໍ່ ຄັນຂ້ອຍເຮັດ ເອີຍ ໜຶ່ງ ສອງ ມາ ໜຶ່ງ ສອງ ໂອ້ ເອົານ້ຳບໍ່? ຫັນເອົານະ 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 ດຸອີ່ຫຼີເດ້ ຜ່ານໃໝ່ເດ້. ຖ້າສອງບາດນີ້ຢາກເບິ່ງ ຄົນດຸ ຄົນດຸ. ເຮັດເລີຍຫົວໜ້າເອີຍ ເຮັດເລີຍຫົວໜ້າເອີຍ ລູກນ້ອງບໍ່ຈ່າຍເງິນໃດ໋. ບໍ່ໄດ້ເດີ ບໍ່ໄດ້ເດີ. ໃຜເປັນກັບຕັນໂຕນັ້ນຕ້ອງສ້າງເດີຫົວໜ້າເດີ. ກັບຕັນເຮືອ ບໍ່ເລດູແລເຮືອເອີຍ. ຄືກັບຕັນຊ້າງ. ກັບຕັນຈັ່ງໃດບໍ່ ຂ້ອຍເປັນຄົນຂັບເດ້ ໄມ້ ຂ້ອຍເປັນຄົນຂັບ ຂ້ອຍ. ກັບຕັນຕ້ອງເບິ່ງຄັກແລະແມ່ເຮືອ. ເອົາ ແນວເງິນເດືອນບໍ່ພໍເດ້ເນາະ. ແລ້ວຫາປັ່ນກິນເຂົ້າກິນນ້ຳພີ່ນ້ອງເອີຍ ຫາພັກຜ່ອນກ່ອນ ໄປຫາທີມງານ ມາແລ້ວຕອນເຊົ້າໆ ໄດ້ກະຮອກໄດ້ນົກແລ້ວເນາະ ອ້າຍໄມ້. ມາແລ້ວ ມາແລ້ວ. ກິນເຂົ້າ ກິນເຂົ້າ ອ້າຍໄມ້ແລ້ວບໍ່ໄດ້ ຕອນແລງໆອີກ ອ້າຍໄມ້ເພິ່ນຈັດ ຈັດຜ່ານຈັດໝູ່ເດ້ອ້າຍໄມ້. ພັນໄມ້ເຮັດບາບບໍ່ລົງຊ່ວງນີ້ນະ. ແມ່ເພິ່ນຢູ່ລຸ. ສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນພີ່ນ້ອງ ຂອບໃຈທຸກຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບ ຂໍໃຫ້ສຸຂະພາບເຂັ້ມແຂງເດີພີ່ນ້ອງ ຫາເງິນຫາຄຳຂໍໃຫ້ໄດ້ຫຼາຍກວ່າເກົ່າ ໄປພໍ້ກັນວິດີໂອໜ້າ ບາຍ.